ເດືອນໜຶ່ງເນາະ ທີ່ວ່າເພິ່ນໄດ້ເປີດໃຫ້ຂີ່ຟຣີ ເຊິ່ງເພິ່ນໃຫ້ຂີ່ຟຣີນີ້ສະເພາະປີນີ້ເທົ່ານັ້ນເດີ ປີໜ້າແມ່ນເພິ່ນຈະເລີ່ມເກັບຄ່າບໍລິການແມ່ນບໍ່ອ້າຍ? ໃນຕອນນີ້ແມ່ນຍັງບໍ່ມີຜູ້ໂດຍສານເທື່ອເນາະ ຕອນນີ້ມີແຕ່ນັກຂ່າວ ທີມຂ່າວທີ່ໜ້າຮັກ ສອງສະຫາຍຂອງເຮົາເນາະ. ແຮກໝານ ແຮກໝານ. The next stop is SOS School. ຮູ້ສຶກວ່າມີລົດ BRT ຄັນໜຶ່ງເນາະ ໄດ້ທົດລອງແລ່ນສາຍດົງໂດກ. ສະບາຍດີ 70 ກວ່າຄົນເນາະ. ອັນຢູ່ນີ້ມີໃຜເຄີຍຂີ່ລົດເມ BRT ກັນແລ້ວຫຼືຍັງ? ຊ່ວງໜຶ່ງ ໄລຍະໜຶ່ງເນາະ ເພິ່ນກະໄດ້ ຊ່ວງວັນຊາດເນາະ ວັນທີ ວັນຊາດເຂົາເຈົ້າປິດຫວາ? ແມ່ນ ປິດຮອດວັນທີ 3 ຊ່ວງໄລຍະວັນຊາດເນາະ ແລະເພິ່ນກະໄດ້ມາເປີດຄືນວັນທີ 4. ມື້ນີ້ວັນທີ 11 ທັນວາ ເຮົາກະໄດ້ມີໂອກາດມາລອງຂີ່ ແລ້ວກະມາໄລຟ໌ສົດໃຫ້ຫຼາຍໆທ່ານໄດ້ມາເຂົ້າເບິ່ງນຳກັນເນາະ. We have arrived at station SOS School. ນີ້ກຳລັງຈະມີຄົນເຂົ້າມາ ບໍ່ແນ່ໃຈຜູ້ໂດຍສານ ຫຼືວ່າທີມງານເພິ່ນ. ກະລຸນາລົງປະຕູຫຼັງຈາກລົດເກີນສົມບູນແລ້ວ. ໂອ້ ພໍດີມີຜູ້ໂດຍສານຂຶ້ນມາເພີ່ມ ໜ້າຈະເປັນທີມງານຂອງເພິ່ນເນາະ. ສະບາຍດີ ສະບາຍດີ. ທັກທາຍຜູ້ໂດຍສານຮ່ວມທາງໜ້ອຍໜຶ່ງເນາະ. ດຽວນີ້ມີໜຶ່ງ ສອງ ສາມ ສີ່ ຫົກຄົນເນາະ ຜູ້ໂດຍສານລວມທັງທີມຂ່າວເຮົາ. Passengers wishing to alight, please prepare. ຍິນດີຕ້ອນຮັບທ່ານທາງໄລ່ສູ່ລົດເມດ່ວນ. ແມ່ນ ຈະມຸ່ງໜ້າໄປທາງປະຕູໄຊ. ລົດກຳລັງຈະອອກຕົວ ກະລຸນາ. ຕອນນີ້ເຮົາກໍຢູ່ກັບນັກຂ່າວສາວໄທຫຼວງພະບາງເນາະ ເຊີນຊວນຄົນມາຂີ່. ສະບາຍດີ ໄດ້ຍິນບໍ່ນີ້? ໄດ້ຍິນ ໄດ້ຍິນ. ສຳລັບທ່ານໃດທີ່ວ່າຍັງບໍ່ທັນໄດ້ຂີ່ລົດ BRT ເທື່ອ ແນະນຳໃຫ້ມາໃນໄລຍະເດືອນນີ້ກ່ອນເນາະ ເພາະວ່າປີໜ້າເນາະ ເພິ່ນຊິໄດ້ເກັບເງິນ. ແມ່ນ. ແຕ່ວ່າເດືອນນີ້ນີ້ແມ່ນຂີ່ຟຣີ. ແມ່ນເຈົ້າ. ຖ້າວ່າຄັນທ່ານໃດທີ່ຢູ່ແຖວວິວມໍເນາະ ຈະໄປຫຼິ້ນຢູ່ປະຕູໄຊຊີ້ນະ ເໝາະເລີຍ ເພາະວ່າຕອນນີ້ເພິ່ນກຳລັງທົດລອງໃຫ້ຂີ່ຟຣີໄປກ່ອນ ປີໜ້າເພິ່ນຈຶ່ງເກັບຄ່າບໍລິການ ຖືວ່າເປັນໂອກາດດີ. ແມ່ນແລ້ວເນາະ ຖືວ່າເປັນໂອກາດດີທີ່ຫຼາຍໆທ່ານຈະໄດ້ມາທົດລອງຂີ່ ທົດລອງນຳໃຊ້ເບິ່ງເນາະວ່າ ມັນເປັນຈັ່ງໃດ ມັນຄັກກວ່າລົດເມປົກກະຕິແນວໃດ. ຕ້ອງລອງອັນນີ້ແບບ ຫຼາຍໆທ່ານຕ້ອງມາລອງດ້ວຍ ສຳຜັດດ້ວຍຕົວເອງເນາະ ຈຶ່ງຈະຮູ້ວ່າເປັນແນວໃດ. Passengers wishing to alight, please prepare. ຍິນດີຕ້ອນຮັບທ່ານທາງໄລ່ສູ່ລົດເມດ່ວນ. ທາງນີ້ຄືໂລ່ງ ເມື່ອກີ້ນີ້ບັກຕິດ. ລົດກຳລັງຈະອອກຕົວ ກະລຸນາ. ບໍ່ເຄີຍຂີ່ຍ້ອນບໍ່ມີບ່ອນຝາກລົດ. ດຽວປີໜ້າເພິ່ນຈະໄດ້ຈັດສັນສະຖານທີ່ຝາກລົດເນາະ. ມາລອງລາດລາວເບິ່ງກ່ອນ. ແມ່ນ. ມື້ນີ້ເຮົາອາດຈະມາຊ້າໜ້ອຍໜຶ່ງ ຄັນເຮົາມາໄວກວ່ານີ້ລົດອາດຈະຕິດຍາວເນາະ. ເມື່ອກີ້ນີ້ລົດຕິດແຮງ. ດຽວນີ້ຖືວ່າໂລ່ງຫຼາຍຂຶ້ນ ແຕ່ວ່າທາງໜ້ານີ້ກໍອາດຈະຕິດຢູ່. ມີຕຳຫຼວດຈະລາຈອນ. ແມ່ນ ເພິ່ນມີເຈົ້າໜ້າທີ່ລະບາຍລົດ. ແມ່ນ ຢູ່ຫໍປະຊຸມ. ແມ່ນແລ້ວ ເຫັນແລ້ວ ເຫັນແລ້ວ ເຮົາເຫັນລະ ຄວາມວຸ່ນວາຍທາງໜ້າ ຄວາມວຸ່ນວາຍທາງໜ້າ ເຫັນລະ ແນມໄກໆ. ຖ້າມີເຈົ້າໜ້າທີ່ລະບາຍລົດນີ້ ຈະບໍ່ຄ່ອຍ ການສັນຈອນຈະບໍ່ຄ່ອຍສັບສົນປານໃດ. ເພິ່ນເລີ່ມອອກຈະລາຈອນມາ ແມ່ນໆ ເລີ່ມຊິ ແຕ່ວ່າບ່ອນທີ່ມັນເປັນທາງໂຄ້ງທາງລ້ຽວອາດຈະຍາກໜ້ອຍໜຶ່ງເນາະອ້າຍເນາະ. ຂໍອະນຸຍາດແພນກ້ອງໃຫ້ຫາຄົນຂັບເດີ ເພາະວ່າເມື່ອກີ້ນີ້ເຮົາລອງຂີ່ມາເນາະ ໂອ້ ຊົນລະວົນຂະໜາດ ຈັກຜູ້ຊິໂຕນນັ້ນ ຂອບ BRT ກໍມີ. ໂອ້ ນີ້ໆ ໜ້າຈະເປັນສົດໆຮ້ອນໆ ຄືເສັ້ນສີຂາວທາງໜ້າໜ້າຈະເປັນອຸບັດຕິເຫດເນາະ. ສາມາດຄອມເມັນໂອ້ລົມກັນໄດ້ເດີ ແລ້ວກະກົດໄລກົດແຊເພື່ອເປັນກຳລັງໃຈ ແລະ ຢ່າລືມກົດຕິດຕາມເພຈໜັງສືພິມລາວພັດທະນາຂອງພວກເຮົາພ້ອມເດີ. ສຳລັບອັນໄຟແດງ BRT ແມ່ນປີໜ້າເພິ່ນຈະ ນ້ອຍ ນ້ອຍ ຂໍຄວາມກະລຸນາເວົ້າໃຫ້ສຸພາບເນາະທ່ານ ເພື່ອເປັນການໃຫ້ກຽດກັນແລະກັນເດີ. ບາງອັນທີ່ຄວນເວົ້າອອກສື່ກະເວົ້າ, ບາງອັນທີ່ບໍ່ຄວນກະບໍ່ເວົ້າ. ເອື້ອຍລົບຄອມເມັນແລ້ວ. ຢ່າແບບ ຂໍໃຫ້ຫຼາຍໆຄົນເນາະ ທີ່ວ່າເຂົ້າມາເບິ່ງເຮົາ ຄອມເມັນໃຫ້ມີສິລະປະ ມີສີສັນເນາະ, ບໍ່ໃຊ້ຄຳບໍ່ສຸພາບເນາະ, ເພາະວ່າມັນກໍເປັນການໃຫ້ກຽດເຊິ່ງກັນແລະກັນຢ່າງໜຶ່ງ. ຢ່າເຮັດໃຫ້ມື້ດີໆຂອງຄົນອື່ນກາຍເປັນມື້ທີ່ແບບບໍ່ດີເດີທຸກທ່ານ. ບ່ອນທີ່ຈິງທີ່ແນວຄວນຕັກເຕືອນ ກະເວົ້າຄ່ອຍໆ. ນີ້ເລີຍເນາະ ບັນຍາກາດ. ຕອນນີ້ເຮົາພາມາຂີ່ໃນຊ່ວງຕອນເຊົ້າເນາະ, ດຽວຕອນແລງເຮົາອາດຈະພາມາຂີ່ອີກຮອບໜຶ່ງ ມາເບິ່ງບັນຍາກາດຕອນແລງ ບັນຍາກາດຍາມແລງ. 4 ໂມງເຄິ່ງແມ່ນບໍ່ອ້າຍ? ອ້າຍຄົນຂັບລົດເພິ່ນວ່າ 4 ໂມງເຄິ່ງ. ໂອ້ ສຸດຍອດເພິ່ນວ່າ. We have arrived at station Chamber of Commerce and 7 ໂມງເຄິ່ງ. Political Training School. ມາຊ້າໜ້ອຍໜຶ່ງວ່າຊັ້ນ. Please exit through the door after the bus has come to a ຈະເຫັນແບບຄວາມສັບສົນ ຄວາມວຸ່ນວາຍມາຍປ່ວງ. ແຕ່ວ່າລົດກໍໄປໄວເນາະ, ເມື່ອກີ້ເຮົາຂີ່ມາຍັງອັນນັ້ນຢູ່ ຍັງແບບຕິດຄັກຕິດແນ່. ໃນລົດມີຜູ້ໂດຍສານຫົກຄົນເດີ ລວມກັບທີມຂ່າວຂອງພວກເຮົາ. Passengers wishing to alight, please prepare. ທັກທາຍກ້ອງ. ແຕ່ວ່າເຮົາທົດລອງມາເດືອນໜຶ່ງ ຍັງບໍ່ເຂົ້າທີ່ແລ່ນເຂົ້າທາງວຽງ. ແມ່ນ ໄລຍະທົດລອງເດືອນໜຶ່ງນີ້ແມ່ນຈະເຫັນໄດ້ເລີຍວ່າຍັງມີລົດຈຳນວນຫຼາຍເຂົ້າມາຂັບຂີ່ໃນເລນ BRT. ເຮົາກະໄດ້ເກັບກຳພາບໄວ້ສ່ວນໜຶ່ງເນາະ ຕອນໄລຍະທີ່ມັນແບບການສັນຈອນທີ່ມັນສັບສົນນະ ອາດຈະເອົາໄປລົງເຕືອນກັນເນາະ ວ່າໃຫ້ລະມັດລະວັງ. ຕໍ່ໄປເພິ່ນຈະໄດ້ປັບໃໝເດີທຸກທ່ານ ຖ້າເຂົ້າມາຂີ່ໃນເລນ BRT ເພາະວ່າເພິ່ນໄດ້ອອກແຈ້ງການອອກມາແລ້ວເນາະວ່າ ບໍ່ໃຫ້ລົດທົ່ວໄປເນາະ ເຂົ້າມາຂີ່ໃນເລນ BRT ເດັດຂາດ. ແຕ່ກໍຍັງເຫັນລົດຫຼາຍຄັນຢູ່. ຫ້າມຂີ່ເຂົ້າມາໃນ BRT. ໂອ້ ໂອ້ ໂອ້. Please exit through the door after the bus has come to a complete stop. ພວກເຮົາໄດ້ມາເຖິງສະຖານີສູນພັດທະນາສີບຸນເຮງງານ ວັດກົນພັດ. Welcome aboard. K-Zone. Direction, Potisek. ພະຍາຍາມແບບ ເມື່ອກີ້ນີ້ເຫັນຊິມີລົດຂີ່ຕັດໜ້າແບບນັ້ນ ມັນກໍອາດຈະເກີດອຸບັດຕິເຫດເດີ ມັນຈະເສຍຫາຍທັງເວລາທັງຊັບສິນຂອງທຸກໆທ່ານ. ເພາະສະນັ້ນເຮົາກໍມາຮັກສາລະບຽບນຳກັນຕື່ມ. ທາງໜ້າບໍ່ແມ່ນອັນຈູບກົ້ນກັນຫວານະ? ໂອ້ ອໍ ເຈົ້າໜ້າທີ່ເພິ່ນກະນຳຂະບວນລົດໄປທາງ BRT ເນາະ. ບໍ່ແນ່ໃຈວ່າລົດຄັນນີ້ເປັນຫຍັງ. ຮອດໃສ ຂີ່ແຕ່ສາຍໃຕ້ຈົນຮອດສາຍເໜືອເລີຍໄດ້ບໍ່? ດຽວນີ້ເພິ່ນເປີດໃຫ້ນຳໃຊ້ບໍລິການສະເພາະຢູ່ປະຕູໄຊຫາວິວມໍ ແລະກະວິວມໍຫາປະຕູໄຊໄປກັບ ປະມານນີ້. Bompeng. Please exit through the door after the bus has come to a complete stop. ພວກເຮົາໄດ້ມາ ລົດຈັກຄັນທາງໜ້າແຮ່ງຈອດ ຈອດຫັນໜ້າ ກະລຸນາລົງປະຕູຫຼັງຈາກລົດຈອດສົມບູນແລ້ວ. ຄອນເທັນບໍ່ເວັ້ນແຕ່ລະມື້ ແມ່ນບໍ່? ຈອດແບບນີ້ນີ້ ບໍ່ຖືກ ແບບນີ້ຜິດລະບຽບໜັກເລີຍ. ບໍ່ແນ່ໃຈວ່າເພິ່ນລົງໄປຕະຫຼາດບໍ່ ຫຼືວ່າແນວໃດ? Welcome aboard. Kasom. Direction, View Mall. The bus is starting. Please hold on to the handrail. The next stop is Skill Development Center, Ban Thaneo Temple. ດຽວມື້ແລງຢາກເຫັນທີມຂ່າວພວກເຮົາມາຂີ່ BRT ບໍ່? ຢາກມາຂີ່ນຳກັນບໍ່? ວິນຫົວບໍ່ແອດ? ແອດບໍ່ວິນຫົວເດີ ແອດຢູ່ທາງໜ້າ. ຂະເຈົ້າວ່າຫຍັງເກາະ ນັ່ງໜ້າເຮົາເບິ່ງທາງຊື່ນະ ມັນຊິບໍ່ວິນຫົວບໍ່? ຜູ້ໃຫຍ່ເພິ່ນວ່າເດ້. ສູນພັດທະນາສີມືແຮງງານ ວັດໂພນພະເນົາ. ຜູ້ໂດຍສານທີ່ຕ້ອງການລົງ ກະລຸນາກະກຽມ. ສະຖານີດົງໂດກເລີ່ມເປີດມື້ໃດ? ຊ່ວງນີ້ເນາະ ເພິ່ນເລີ່ມລອງຂີ່ສອງມື້ແລ້ວຫວາອ້າຍ? ຍັງເທື່ອຫວາ? ດົງໂດກເພິ່ນເລີ່ມເປີດບໍລິການມື້ນີ້. ແລ່ນອ້ອມດົງໂດກ ແລ່ນອ້ອມດົງໂດກ. ໂອ້ ເພາະວ່າເຮົາກໍເຫັນມີລົດຄັນໜຶ່ງໄປດົງໂດກຢູ່. ລົດຄັນນັ້ນອອກຕອນ 8 ໂມງ. ເອີ ພໍດີມັນນັ່ງກົ້ນກັນ. ມື້ນີ້ໄລຟ໌ສົດຫາກະເຫັນອັນໜ້າຈໍຄອມເມັນຂຶ້ນມາແບບນີ້. ແມ່ນ ແຕ່ລະເທື່ອແບບຕ້ອງໄດ້ມາເບິ່ງໂທລະສັບໜ້ອຍໜຶ່ງ. ແມ່ນ ບ່ອນໃດທີ່ແບບມີທາງລ້ຽວ ແບບລ້ຽວເຂົ້າໄປຮ່ອມແບບນັ້ນກະອາດຈະສັບສົນແດ່ໜ້ອຍໜຶ່ງ ແຕ່ຄັນແມ່ນໂມງເລັ່ງດ່ວນກະສັບສົນຫຼາຍເຕີບ. ຄືຊິຫຼາຍຄົນຫຼາຍຄັນຢູ່ ເພາະວ່າຕໍ່ໄປຄັນເລີ່ມເກັບຄ່າບໍລິການຈະມີປັບໃໝ. Welcome aboard. Kasom. Direction, Potasay. The bus is starting. Please hold on to the handrail. ໂຕນ The next stop is ໂຕນຫຍັງກໍໂຕນຂອບ VIP ເນາະ ຂອບທາງ. Passengers wishing to alight, please prepare. ເພິ່ນເລີ່ມແລ່ນທຸກສະຖານີແລ້ວບໍ່? ມື້ນີ້ເນາະ ເພິ່ນເລີ່ມແລ່ນແຕ່ສະຖານີປະຕູໄຊຫາສະຖານີວິວມໍ ແລ້ວກໍເພິ່ນກໍໄດ້ ມື້ນີ້ ສະເພາະມື້ນີ້ເພິ່ນເລີ່ມແລ່ນເສັ້ນດົງໂດກແລ້ວ ຂີ່ອ້ອມດົງໂດກ. ຜູ້ໃດຢູ່ບໍລິເວນນັ້ນສາມາດຂຶ້ນໄປລອງຂີ່ໄດ້ເດີ. ເຮົາເປີດບໍລິການຕັ້ງແຕ່ 7 ໂມງເຊົ້າຈົນຮອດ 7 ໂມງແລງ ຂອງທຸກໆມື້ ຈັນຫາສຸກເນາະ. ລົດເມ BRT ເນາະ ຊ່ວງນີ້ແມ່ນເພິ່ນເປີດບໍລິການໃຫ້ຂີ່ຟຣີຕັ້ງແຕ່ 7 ໂມງເຊົ້າຈົນຮອດ 7 ໂມງແລງ. ຕອນນີ້ເຮົາຍັງບໍ່ມີຜູ້ໂດຍສານຂຶ້ນມາເພີ່ມເນາະ, ຜູ້ໂດຍສານກໍຍັງຢູ່ທີ່ຫົກຄົນຄືເກົ່າ. ເພິ່ນກຳລັງຊິລົງ. ຊິລົງບໍ່ອ້າຍ? ລົງສະຖານີໜ້ານີ້ບໍ່? ແມ່ນ. ໂອ້ ເພິ່ນຊິລົງສະຖານີທາງໜ້າ ແລ້ວກໍມີຫົກຄົນ ມີຜູ້ໂດຍສານຫົກຊີວິດຢູ່ນຳກັນ ແຕ່ວ່າອັນອ້າຍໆສີ່ຄົນທາງຫຼັງ ເພິ່ນຈະລົງສະຖານີທາງໜ້ານີ້ ກໍຈະເຫຼືອແຕ່ເຮົາສອງຄົນ. ມື້ນີ້ເຮົາກໍພານັກຂ່າວສາວຜູ້ໜຶ່ງມາຂີ່ນຳກັນ. ລໍຖ້າໄດ້ດຶງເດີອ້າຍເດີ. ທຸກຄົນສູ້ໆ BRT BRT ຕິດໄຟແດງຢູ່. ຕອນນີ້ອ້າຍໆເພິ່ນກຳລັງລົມກັນ ເຫື່ອອອກເນາະ ດົມຂີ້ເຕົ່າກັນ ສາທິດ. ໂອ້ ບຸນທາດຫຼວງນີ້ຄົນແບບ ກໍຢາກວ່າຢູ່ເດ້ ເຂົາກໍໄດ້ມາລອງຂີ່ຢູ່. ແມ່ນແຫຼະ ອຶດອັດແລະແຍ່ກັນຢູ່. ແຕ່ກໍສະບາຍຢູ່. ໂຕກໍໄດ້ມາບໍ່ ບຸນທາດຫຼວງທີ່ວຽດນີ້? ເທື່ອນີ້ເປັນເທື່ອແລກ. ໂອ້ ເທື່ອແລກ. ເອີຍ ມາກັບຢູລິຕອນນັ້ນ ສົດຊື່ນ ສົດຊື່ນໂລດແລ້ວ. ໃຄແຕ່ວ່າແອເຢັນຢູ່. ແອເຢັນ ແມ່ນ ແອເຢັນ. ປະທັບໃຈບໍ່? ຖືວ່າໄດ້ເປີດຫູເປີດຕາ. ອັນບ້ານຢູ່ທາງຜ່ານນີ້ກໍ ຈະດີເນາະ. ອັນນີ້ ພວກເຮົາໄດ້ມາເຖິງສະຖານີໂພນສະອາດ. ລົງ ບາຍບາຍ. ຕໍ່ໄປສະຖານີປະຕູໄຊ. ເພິ່ນເປີດບໍລິການໃຫ້ຂີ່ຟຣີແລ້ວເນາະ ແຕ່ວ່າເລີ່ມປີໜ້າແມ່ນເພິ່ນຈະເກັບຄ່າບໍລິການ ເລີ່ມເກັບເງິນ. The bus is starting. Please hold on to the handrail. The next stop is Patuxay. We have arrived at station Phonsavan. ນີ້ເຮົາຈະໃກ້ຈະຮອດສະຖານີປະຕູໄຊແລ້ວ. Welcome aboard Kesa, direction Patuxay. The bus is starting. Please hold on. ເຮົາຂຶ້ນລົດຕອນ 8 ໂມງ The next stop is ປາຍໜ້ອຍໜຶ່ງ ຕອນນີ້ 9 ໂມງຍ່າງ 8 ໂມງ 52 ຖືວ່າໃຊ້ເວລາບໍ່ດົນປານໃດເນາະ ໄປກັບຕັ້ງແຕ່ປະຕູໄຊຮອດວິວມໍ ແລ້ວວິວມໍກັບມາປະຕູໄຊ. ລົດກຳລັງຈະອອກຕົວ ກະລຸນາຈັບມືກັບ ສະຖານີຕໍ່ໄປ ໄປ ຜູ້ໂດຍສານທີ່ຕ້ອງການລົງ ກະລຸນາຈັບມື. ຕອນນັ້ນວັນຊາດແມ່ນເພິ່ນ ພໍດີເປັນ VIP ຂີ່ກັນສອງຄົນ. ຮັບສົ່ງຂະບວນ. ມື້ຊາດນັ້ນ ຕອນມັນລົດໄປໃສ່ອັນນີ້ ຊາດມັນ ໂອ້ ຮັບໃສ່ອັນ ໃສ່ຂະບວນນັ້ນຂະບວນອັນນີ້ ຫຼາຍຂະບວນ. ດຽວລອງເນາະ ລອງຖ້າເພິ່ນເປີດແບບໃຫ້ເກັບຄ່າບໍລິການບໍ່ ແລ້ວເຮົາມາລອງຂີ່ເປັນແບບ ເປັນຄ້າຍໆວິດີໂອວລັອກສັ້ນໆ ວ່າ ລອງໄປຫ້ອງການ ເຮົາສຳພາດພວກອັນນີ້ເປັນການພວກຫົວໜ້າຕະຫຼາດເຊົ້າເຮົາຫັ້ນນະ. We have arrived at station Patuxay. ຫົວໜ້າທະນົງສີ. Please exit through the door after the bus has come to a complete stop. ພວກເຮົາໄດ້ມາເຖິງສະຖານີປະຕູ ຖືວ່າໜ້າສົນໃຈເນາະ ແບບມາໃຊ້ຊີວິດດ້ວຍການທົດລອງຂີ່ BRT ໜຶ່ງອາທິດ ໜ້າສົນໃຈ ໜ້າສົນໃຈ. ຂີ່ລົດອ້ອມຕົວເມືອງ. ແຕ່ວ່າເຮົາພັດບໍ່ໄດ້ອັນນັ້ນເວີຍ ບໍ່ໄດ້ຜ່ານທາງເຮົາ. ແຕ່ວ່າໄດ້ມີຂ່າວວ່າວັນທີ 1 ຊິເລີ່ມແລ່ນລົດດົງໂດກ ມີແຕ່ເຈົ້າໄປສຳພາດແບບວ່າທາງຫົວໜ້າເຂົາລາຍການໄປດີ. ໂອ້ ຕະຫຼາດເຊົ້າເຮົານີ້ນະ ຂີ່ລົດເມເຮົານີ້. ໂອ້ ເພິ່ນຢູ່ນັ້ນບໍ່? ແມ່ນແຫຼະ ໄປຖາມຫາຫົວໜ້າທະນົງສີຊື່ກໍໄດ້. ອໍ ເພິ່ນກຳຕົວ BRT ໂດຍສະເພາະເດ້. ໂດຍ ໂດຍ ໂດຍ. ອາດຈະໄດ້ຂໍ້ມູນແບບຈະແຈ້ງ. ດຽວເຮົາຊິລອງຕິດຕໍ່ຫາເພິ່ນ ເພາະວ່າມື້ນັ້ນ ອັນ ມື້ບຸນທາດຫຼວງ ພວກນ້ອງຂີ່ຢູ່ທາງພຸ້ນນະ ເຈົ້າຂອງງຸ່ມ ເຫັນ ໄດ້ເຫັນເພິ່ນຜູ້ໜຶ່ງ ເພິ່ນກໍເພິ່ນຮັບຜິດຊອບອັນໂຄງການບໍ? ນີ້ແມ່ນຫົວໜ້າທະນົງສີ. ໂດຍ ໂດຍ. ເພິ່ນແລ່ນສີ່ຄັນເດ້ເນາະ ແຕ່ລະມື້ວົນກັນ. ແມ່ນລະ ສີ່ຄັນ. ມື້ນີ້ລົດບໍ່ພໍ ຈະວ່າຖອນໄປ ຄືວ່າຖອນໄປດົງໂດກຄັນໜຶ່ງ ໄປແລ່ນສາມ. ອໍ ໄປດົງໂດກຄັນໜຶ່ງ ຍັງເຫຼືອສາມ. ອໍ ດຽວຕອນແລງເຮົາມາຂີ່ໃໝ່ບໍ? ລອງໄປ. ໂດຍ ໂດຍ. ແມ່ນຫົວໜ້າເວີຍ. ໂດຍ ດຽວປະມານຕອນແລງເຮົາຊິມາລອງຂີ່ເບິ່ງໃໝ່ຕື່ມ ປະມານ 4 ໂມງມານີ້ເນາະ. 4 ໂມງມາ 4 ໂມງ 4 ໂມງເຄິ່ງ 5 ໂມງນີ້ພໍດີແຫຼະ ລົດຖືກຈັງຫວະລົດ ໂອ້ຍ ສັບສົນຫັ້ນແຫຼະ. ຕອນນີ້ເຮົາກັບມາຮອດສະຖານີປະຕູໄຊ ບ່ອນທີ່ເຮົາຈະລົງແລ້ວເນາະ. ດຽວກ່ອນຊິລົງຊິເຫຼືອຜູ້ໂດຍສານສອງຄົນ ກໍຄືເຮົາກັບອີກນັກຂ່າວ ນ້ອງນັກຂ່າວເນາະ. ນີ້ເລີຍ ວ້າຍ ນີ້ເລີຍ ບາຍບາຍ. ດຽວອ້າຍເພິ່ນຈະລໍຖ້າເນາະ ລໍຖ້າເດີ. ຂອບໃຈເດີອ້າຍ.